ເນາະ ເຂົ້າມາເບິ່ງມາຊົມຄວາມຄືບໜ້າບ້ານນ້ອງເຈືອງອີກຄືເກົ່າເນາະ. ມື້ນີ້ກໍໄດ້ ໂທ້ ເອົາເດີ ບາດນີ້ພີ່ນ້ອງເອີຍເນາະ ເລີ່ມເປັນຮູບເປັນຮ່າງ ເລີ່ມເຂົ້າທີ່ເຂົ້າທາງຄັກເດີພີ່ນ້ອງເອີຍ. ງາມ ທົນຟ້າທົນຝົນເນາະ ແຕ່ວ່າບໍ່ທົນສາກກະເບືອເມຍ. ຖ້າເວລາລູກເມຍຢາກຮ້າຍ ແກ່ງສາກກະເບືອໃສ່ກັນ ແມ່ນລຸກຶ້ງປຶ້ງໂລດເດ້. ໂຕນີ້ ແລ້ວແລ້ວ ຊິໄດ້ຢູ່ບໍ່ນໍພີ່ນ້ອງເອີຍ. ນ້ອງເນມມາບໍ່? ນ້ອງເນມມາລູກ. ດຽວເດີ ແລ້ວກັນ. ໂອ້ຍ ເບິ່ງ ແລ້ວນີ້ ໂອ້ຍ. ໂທ້ ເນາະ ມືດອຶຄືບາດນີ້ພີ່ນ້ອງເອີຍ ສຳເລັດຮຽບຮ້ອຍເນາະ ບ້ານອາເຈືອງ ເຄື່ອງໃຈ. ໂທ້ ເນາະ ຕົ້ມມອມບາດນີ້ພີ່ນ້ອງເອີຍເນາະ. ມືດອຶຄື ເປັນຈັ່ງໃດພີ່ນ້ອງເອີຍເນາະ. ພາບບັນຍາກາດຕອນທີ່ວ່າຄວາມຄືບໜ້າເນາະ ເກາະຕິດຢູ່ນີ້ເລີຍພີ່ນ້ອງເອີຍ ບໍ່ໄດ້ໄປທາງໃດ. ໄປຮັບໄມ້ນ້ອງບຸດສະບາເຮົາ ແລ້ວກະຫວນຄືນມາຄືເກົ່າເນາະ ເຂົ້າມາເບິ່ງມາຊົມຄວາມຄືບໜ້າບ້ານນ້ອງເຈືອງອີກຄືເກົ່າເນາະ. ມື້ນີ້ກໍໄດ້ ໂທ້ ເອົາເດີ ບາດນີ້ພີ່ນ້ອງເອີຍເນາະ ເລີ່ມເປັນຮູບເປັນຮ່າງ ເລີ່ມເຂົ້າທີ່ເຂົ້າທາງຄັກເດີພີ່ນ້ອງເອີຍເນາະ. ໂທ້ ພີ້ ທາງທີມຊ່າງເພິ່ນກໍໄດ້ ສຽງປະລືດກືດກາດຢູ່ ບໍ່ໄດ້ພັກບໍ່ໄດ້ເຊົາເນາະ ຂະໜາດສອງຄົນພີ່ນ້ອງເນາະ ແຕ່ວ່າຫຼາຍຄົນຍັງຊິໄວວ່າຊັ້ນຊະ. ເຮັດ ຄວັນກະລຸກກຸກກົວຢູ່ເນາະພີ່ນ້ອງເນາະ. ນີ້ ເອົາເນາະ ຊ່າງ ເອົາແນວລອງຄໍ ລອງຄໍມາໃຫ້ ແນວລອງຄໍມາຝາກເດີ. ເປີດ ຄືຂອບໃຈ ເນາະ ພໍໄດ້ອັນວ່າລື່ນໄຫຼ ພໍໄດ້ລື່ນໄຫຼ. ໂອ້ ວິທີການອັນວ່າບາລານຕໍ່ເພິ່ນເຮັດບໍ່ຄືກັນເນາະ ຄັກອີ່ຫຼີ. ໂອ້ ເພິ່ນສະດຽງປາຍມັນ ແລ້ວກໍເຮັດໃຫ້ມັນປະກົບກັນນະພີ່ນ້ອງເອີຍເນາະ. ໂອ້ ຄັກຫຼາຍແບບນີ້ ລອງແນວບໍ່ໄດ້ນະ ຫຼຸດ. ເນາະ ເບິ່ງກໍຄັກແລ້ວ ຂີ້ກ້ຽນເຂົ້າຮອດບໍ່ໄດ້ເນາະ ແບບອັນເປັນແຜ່ນອັນດຽວກັນເລີຍພີ່ນ້ອງເອີຍ ເປັນຂີດໜ້ອຍໜຶ່ງ. ງາມຫຼາຍພີ່ນ້ອງເອີຍເນາະ ເຮັດ ໂອ້ ຄືຊິແລ້ວບໍ່ມື້ນີ້ເນາະ. ເບິ່ງຫັ້ນ ຈັກໂມງແລ້ວຕອນນີ້ພີ່ນ້ອງເອີຍ ເບິ່ງ ໂອ້ ບ່າຍ 2 ບ່າຍ 3 ແລ້ວເດ້ນີ້ພີ່ນ້ອງເອີຍ ເກືອບ ທຳບໍ່ແລ້ວກໍຍັງໂຕທວນແຫຼະເນາະ. ເອົາ ໃກ້ປະມານເຕັມທີ່ພີ່ນ້ອງເອີຍ. ມື້ນີ້ເອົາບຸກຂ້າງນີ້ບາດນີ້ ຂ້າງນັ້ນຮຽບຮ້ອຍແລ້ວເນາະ ຕໍ່ມອມຂ້າງນັ້ນພີ່ນ້ອງເອີຍ. ຍັງຂ້າງຕາເວັນອອກບາດນີ້ ຝັ່ງນັ້ນຝັ່ງຕາເວັນຕົກ ສະຫຼຽງປິ່ນໜ້າໄປທິດຕາເວັນອອກສຽງເໜືອພີ່ນ້ອງເອີຍເນາະ. ເປັນບ້ານປິ່ນອອກຫາຖະໜົນຫົນທາງໃຫຍ່. ເອົາກິນນ້ຳເປັບຊີ ເອົາກິນເປັບຊີ ເປັບຊີລອງຄໍ. ເອົາບໍ່? ລອງເບິ່ງ ລອງເບິ່ງ. ຍິງຄັກຂະໜາດເນາະ. ອັນນີ້ມັນທົນດົນເຕີບບໍ່ອ້າຍ? ອັນນີ້ ນີ້ບໍ່? ກ້ອນແບັດນີ້ ເຮົາສົມມຸດວ່າເຮົາສາກເຕັມນີ້ປະມານ ໃຊ້ແຕ່ເຊົ້ານີ້ໄດ້ນີ້ ຍັງ ບໍ່ເບິດ ຍັງບໍ່ເບິດຢູ່ ຍັງບໍ່ເບິດ. ໂອ້ ຖືວ່າທົນເນາະ ແບັດເນາະ ທົນ ທົນ ແບບວ່າກຸ້ມມື້ນະ ເວົ້າງ່າຍໆເນາະ. ກຸ້ມມື້ ກຸ້ມມື້. ເອົາເນາະ ພີ່ນ້ອງເອີຍ ເນາະ ເກາະຕິດຢູ່ນີ້ພີ່ນ້ອງ ມື້ນີ້ບໍ່ໄດ້ໄປທາງໃດເນາະ ວົນວຽນມານີ້ ເພາະວ່າຫຼັງຈາກທີ່ບ່າວຈັນມາຫາມື້ເຊົ້ານີ້ລົງໄປກະ FC ເນາະ ຜູ້ໃຫຍ່ໃຈດີຫຼາຍໆທ່ານພີ່ນ້ອງເອີຍເນາະ ຄອມເມັນມາເປັນອັນໜຶ່ງອັນດຽວກັນເລີຍ ຢາກໃຫ້ທາງບ່າວຈັນຕັດຜົມວ່າຊັ້ນພີ່ນ້ອງ ໃຫ້ນ້ອງພະລັກແດ່ເດີວ່າຊັ້ນພີ່ນ້ອງເອີຍເນາະ. ໂອ້ຍ ຊິລອດຢູ່ເດ້ພີ່ນ້ອງເອີຍເນາະ ຢ້ານນ້ອງເພິ່ນໄຫ້ ຢ້ານມັນບໍ່ແລ້ວເດ້. ເອົ້າ ຈັ່ງໃດກໍແລ້ວແຕ່ ມື້ນີ້ຊິພາມາລອງເບິ່ງເນາະ ຊິລອງຕັດຜົມໃຫ້ນ້ອງເພິ່ນເບິ່ງ ຖ້າເພິ່ນໄຫ້ກໍຊິແມ່ນສຸກໄປຮ້ານຕັດຜົມພຸ້ນແຫຼະພີ່ນ້ອງເນາະ. ຄືຊິບໍ່ໄຫ້ລະວ່າເນາະ ມີແຕ່ໃຫ້ນ້ອງເຈືອງເພິ່ນແຫຼະມາຍົວະໃຫ້ນ້ອງເພິ່ນມານັ່ງເບິ່ງກ່ອນເນາະ. ນ້ອງພະລັກເພິ່ນພີ່ນ້ອງເອີຍ ເພິ່ນຊິໃຫ້ຕັດຢູ່ບໍ່ຜົມ ລຸ້ນກັນພີ່ນ້ອງເອີຍ ມື້ນີ້ເນາະ. ເອົາແບັດເຕີລຽນມາຢ່າງດີເນາະ ກະຕ້ອງໃຊ້ຄວາມໄວແດ່ໜ້ອຍໜຶ່ງ ເພາະວ່າໜ້າຊິ ເດັກນ້ອຍເພິ່ນອາດຊິນັ່ງເຫິງບໍ່ໄດ້ເນາະ. ເອົາ ລອງເບິ່ງ ມື້ນີ້ຊິລອງກຽນຜົມໃຫ້ເພິ່ນ ເພາະວ່າຜົມເຍຫູແລ້ວວ່າຊັ້ນພີ່ນ້ອງເອີຍ. ໂອ້ຍ ເນາະ ຕັດຊົງຫຼໍ່ໃຫ້ລາວນີ້ເດີວ່າຊັ້ນ. ເອົາ ໂອເຄ ມື້ນີ້ຈັດໃຫ້ພີ່ນ້ອງເອີຍເນາະ. ເປັນຈັ່ງໃດ ດຽວໄປເບິ່ງໄປລຸ້ນນຳກັນເນາະ. ໄປ ໃສ່ຝາໄມ້ເຊື້ອລານີ້ກະດີຢ່າງເສຍຢ່າງພີ່ນ້ອງເອີຍ ຄືວ່າຫັ້ນແຫຼະ. ງາມ ທົນຟ້າທົນຝົນເນາະ ແຕ່ວ່າບໍ່ທົນສາກກະເບືອເມຍ. ຖ້າເວລາລູກເມຍຢາກຮ້າຍ ແກ່ງສາກກະເບືອໃສ່ກັນ ແມ່ນລຸກຶ້ງປຶ້ງໂລດເດ້. ຂະໜາດແກ່ງປູນກໍຍັງລຸ ເນາະ ລະວັງໂລດ ບ່າວເຈືອງເພິ່ນເນາະ. ຢ່າໄປຖຽງເມຍ ຖຽງເມຍບໍ່ຄືຖຽງນາໄດ໋ ເພິ່ນວ່າ ພີ່ນ້ອງເອີຍເນາະ. ຖຽງນານີ້ຍັງວ່າໄດ້ຊົນ ຖຽງເມຍນີ້ຫົວນູເດ້ ເຈືອງເອີຍ ເຮັດເດ້ເນາະ. ລົງມາພີ້ ລູກພະລັກເນາະ. ທາງພໍ່ລຸງຊິຕັດຜົມໃຫ້ເຮີ້ຍ ບໍ່ ພ້ອມແລ້ວບໍ່? ວັນສັນວັນດີເດ້ມື້ນີ້ ວັນສຸກ ວັນສຸກຕັດຜົມນີ້ງາມເນາະ. ຕັດບໍ່? ພ້ອມບໍ່? ຂ້ອຍຢ້ານລາວໄຫ້ເດ້ພີ່ນ້ອງເອີຍເນາະ. ເອົາ ດຽວມາລອງນຳກັນເນາະ ນ້ອງຮັງເນາະ. ດຽວລາວບ່າວຊິຕັດໃຫ້ເນາະ. ໄດ້ບໍ່? ຕັດຜົມ ອະນຸຍາດຢູ່ບໍ່ນີ້? ຢາກໃຫ້ລູກຕັດຢູ່ບໍ່ຜົມ? ຢາກໃຫ້ລາວຕັດຢູ່ບໍ່? ສະບາຍດີ ສະບາຍດີອີກລອບໜຶ່ງ ໄວ ເລັວ ທຸຈາ ສະບາຍດີ ສະບາຍດີເນາະ. ພີ່ນ້ອງເອີຍ ໂອ້ຍ ຄືບວມແທ້ນີ້ ນອນຫາກະຕື່ນບໍ່? ຫາກະຕື່ນນອນ. ຊິໄຫ້ຢູ່ບໍ່ເຮີ້ຍ? ເພິ່ນຕັດຜົມແຕ່ເກົ່າບໍ່ໄຫ້ບໍ່? ບໍ່ໄຫ້ ບໍ່ໄຫ້ເນາະ. ແຕ່ນີ້ລອງເບິ່ງເນາະ. ດຽວລອງເບິ່ງ ລອງເບິ່ງ ດຽວຕັດຊົງຫຼໍ່ໃຫ້ເນາະ. ຕັດໂຕທີ່ນີ້ຂ້າງມັນຊື່ໆດອກລູກ ຕີດ ຕີດ ນີ້ເນາະ ເນາະ. ໂອເຄເນາະ. ຖ້າບໍ່ໄຫ້ນີ້ຂ້ອຍຍອມເດ້ເຮີ້ຍ ພີ່ນ້ອງເອີຍເນາະ. ຖ້າບໍ່ໄຫ້ນີ້ຢາກວ່າຍອມເພິ່ນແລ້ວນີ້ ພະລັກນີ້. ລົງມາ ລົງມາ ສະລຸກມາ ລົງມານັ່ງຕາລ່າງພີ້ນຳແມ່ໄວ້. ຕ້ອງຂໍໂທດຂໍອະໄພໃນຄລິບນີ້ພີ່ນ້ອງເອີຍ. ຖ້າເພິ່ນໄຫ້ເພິ່ນຮ້ອງກະດຽວຈັ່ງວ່າກັນອີກ. ພີ້ໆ ມານັ່ງບົນຮົ່ມພີ້ເນາະ ໃຫ້ນັ່ງຢູ່ກັບຜ້າກະຈາດພຸ້ນໄປເນາະ. ອຶບ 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 ຕ້ອງຫາແນວລໍ້ໃຫ້ເພິ່ນຫຼິ້ນກ່ອນແລ້ວອັນນີ້ເນາະ. ເຢ ເນາະ ບໍ່ຄ່ອຍມີຂອງຫຼິ້ນລາວກໍໄດ້ພີ່ນ້ອງເອີຍເນາະ. ເອົາໆໆ ດຽວຈະປິດຄອມເມັນຂ້ອຍໄດ້ຄລິບນີ້ພີ່ນ້ອງເອີຍ. ນີ້ ແມ່ນັ່ງຂ້າງໆ ແມ່ນັ່ງຂ້າງໆເດີ. ດຽວບ່າວຊິຕັດໃຫ້ນະລູກເນາະ. ນີ້ຂອງຫຼິ້ນ ເຫັນບໍ່ຂອງຫຼິ້ນ? ໂອ້ຍ ເຫ່ຍເບິດແລ້ວ ອັນນີ້ກໍໄດ້ພີ່ນ້ອງເອີຍ. ອຶບ ເດີ ດຽວເຮົາຊິລໍໃຫ້ເພິ່ນດິ້ນກ່ອນ. ນີ້ເອົາລູກ ເຫັນບໍ່? ເນາະ ບໍ່ເຄີຍໄປຕັດຮ້ານຈັກເທື່ອບໍ່ນ້ອງ ອັນນ້ອງຮາງ? ບໍ່ເຄີຍ ບໍ່ເຄີຍຈັກເທື່ອ. ໂດຍ ແຕ່ເກົ່າອັນຕັດ ມີແຕ່ຕັດອັນໄກໆເນາະ. ໂດຍ ດຽວລູກ ພະລັກ ພະລັກລູກ ພະລູກ ບໍ່ສົ່ງຊິໃຫ້ ອ້າຍບໍ່ໄດ້ຢ້ານເດ້ພີ່ນ້ອງເອີຍ ຢາກຈັບໂລດ. ໂອ້ ໝໍນີ້ເນາະ ເບິ່ງລະວ່າຊິຕັດຜົມໃຫ້ເດີ. ແລ້ວເບິ່ງ ປຶບ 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 ແລ້ວກັນ. ໂອ້ ໄດ້ບໍ່ນີ້ ເບິ່ງ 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 ລາວຢາກເບິ່ງເນາະ ເພາະວ່າມັນສຽງດັງເດ້ ລາວຢາກເບິ່ງແລ້ວບາດນີ້ພີ່ນ້ອງ. ໂອ້ ແລ້ວກັນກ່ອນ ແລ້ວແລ້ວ ຊິໄດ້ຢູ່ບໍ່ເນາະພີ່ນ້ອງເອີຍ. ນ້ອງເນມມາບໍ່ ນ້ອງເນມມາລູກ. ເດີ ແລ້ວກັນ. ໂອ້ຍ ເບິ່ງ ເບິ່ງ ເບິ່ງແລ້ວນີ້ ໂອ້ຍ ບໍ່ໄດ້ເດີນີ້ພີ່ນ້ອງເອີຍເນາະ. ແລ້ວ ແລ້ວ ເອົາເບິ່ງ ເບິ່ງຂ້າງຫຼັງເນາະ. ມັນຫຼາຍເດີລູກ. ນີ້ ລາວຢາກແນມສຽງມັນເນາະ. ໂດຍ ລາວຢາກແນມສຽງມັນ. ເບິ່ງ ຄິດເບິ່ງກ່ອນ ຄິດເບິ່ງກ່ອນ ເຮັດອີກເດ້ເນາະ ສຽງເງໆໆນີ້ ໃຫ້ລາວໄດ້ດິ້ນນີ້ ນີ້. ເອົາ ເອົາລູກເດີ ມາ ມາ ມານີ້ ມານີ້ລູກ. ດຶງ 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 ນັ້ນໆ ນັ້ນໆ ຍົນເດີ ຍົນເດີ ນັ້ນໆ. ໄປຕີງລູກເດີ ມັນລາຍເດີ. ດຽວພໍ່ລຸງຕັດໃຫ້ເດີ ຕັດຜົມງາມໃຫ້ເດີ. ເອົາທາງຫຼັງກ່ອນໜ້ອຍໜຶ່ງເນາະ. ບໍ່ເຄີຍຕັດຜົມໃຫ້ເດັກນ້ອຍນ້ອຍຂະໜາດນີ້ຈັກເທື່ອພີ່ນ້ອງເອີຍເນາະ ຄັ້ງແລກ. ຕັດໃຫ້ນ້ອງວິນເນີກະໃຫຍ່ກວ່ານີ້ຢູ່ ເພິ່ນນັ່ງສະບາຍພີ່ນ້ອງເອີຍເນາະ. ໂອ້ຍ ອັນເສື້ອໂຕນີ້ໄປຊັກໃຫ້ເພິ່ນໄດ້ເລີຍບໍ່ໄດ້ເດີ. ໂດຍ. ເກັ່ງ ຄົນເກັ່ງ. ຄົນເກັ່ງ ຄົນເກັ່ງ. ບໍ່ໃຫ້ເອີຍເນາະ ເກັ່ງອີ່ຫຼີນີ້ ບໍ່ລູກ. ລູກໃຜເກັ່ງແທ້ເຮີ້ຍນີ້. ບໍ່ໃຫ້ ອີ ເນາະ. ແຕ່ວ່າລາວຢາກເບິ່ງເນາະ ແຕ່ວ່າລາວຢາກເບິ່ງ ອັນ ລາວຢາກແນມສຽງມັນ. ເອົາ ເຍາະໆ ເພິ່ນອີກໜ້ອຍໜຶ່ງເນາະ. ໃກ້ແລ້ວ ໃກ້ແລ້ວລູກ. ຈູດໆໆ. ນີ້ ຕີງກໍມັນລາຍເດ້ ໝໍນີ້. ໄດ້ໜ້ອຍໜຶ່ງເນາະ. ກຳລັງເປັນຊົງບາດນີ້ ມີແຕ່ຊິເຮັດໃຫ້ມັນບໍ່ລາຍບາດນີ້ເນາະ. ໄດ້ແຕ່ຊ່ຳນີ້ລູກເອີຍ. ດຽວ ຄັກແທ້ໝໍນ້ອຍ ຄັກແທ້ນີ້ ຄັກແທ້ ບໍ່ໄຫ້ບໍ່ຮ້ອງ. ເກັ່ງ ເກັ່ງ ຄົນເກັ່ງ ຄົນເກັ່ງລູກ. ໄອ້ ຊິດປຶດບາດດຽວເລີຍ. ມາຫຼໍ່ເລີຍບາດນີ້ເອີຍ. ເຮີ້ຍ ໂອ້ ເບິ່ງ ເບິ່ງ ເບິ່ງເນາະ. ດຽວລາວວ່າຂ້າງນີ້ໃຫ້ອີກເດີລູກເດີ. ແນມມາເດີ. ແນມພຸ້ນ ແນມພຸ້ນ ແນມພໍ່ລຸງເພິ່ນຕັດອັນນັ້ນພຸ້ນ. ຍົວະອີກໜ້ອຍໜຶ່ງ ໜ້ອຍໜຶ່ງ. ໃກ້ແລ້ວ ໃກ້ແລ້ວ ໃກ້ແລ້ວ. ໂອ້ຍ ພໍບໍ່ແຍ່ຫູເນາະ. ນີ້ ໂອ້ຍ ພີ່ນ້ອງເອີຍ ລາວຢາກຕີງ ລາວຢາກແນມສຽງ. ດຽວລາວຈັ່ງໄປອາບນ້ຳໃຫ້ລູກເດີ. ສະຜົມໃຫ້ເພິ່ນເນາະ. ຍັງລາຍຫາງຕໍ່ຢູ່ເຮີ້ຍ. ເບິ່ງເດີ ເບິ່ງເດີ ເບິ່ງເດີ. ຈຶບ ຈຶບ ເປັນຫຍັງລູກ? ຈຸຍ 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 ຈຸຍ. ປິ່ນໜ້າໄປທາງເຈົ້າພຸ້ນ. ແຍມ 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 ແຍມ. ເດີ ວ້າວ ຊິບໄປບາດດຽວໂລດເຮີ້ຍ ມັນກໍລາຍແລ້ວໝໍນີ້. ຕັດຜົມຊົງຫຼໍ່ໃຫ້ເດີ. ອັນພໍ່ລຸງ ໂຢ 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 ເນາະ. ໄດ້ບໍ່? ເດີ. ມາ ມາ ລາວບ່າວມາ ພໍ່ລຸງມາ. ລາວຈັນ ມັກຊິເອີ້ນລາວບ່າວ ລາວບ່າວເນາະ. ປ້າລຸງເພິ່ນບອກວ່າໃຫ້ເອີ້ນພໍ່ລຸງເນາະ. ເອີ້ນອັນນ່າ ພໍ່ລຸງເດີລູກເດີ. ເອີ້ນພໍ່ລຸງເດີ ບໍ່ເອີ້ນລາວບ່າວກໍຢ່າເດີ ຍິນບໍ່? ນີ້ ຄັນບໍ່ລູກ? ຄັນບໍ່? ປຶບ ເບິ່ງລູກເບິ່ງ. ເອົ້າ ໄດ້ແລ້ວ ໄດ້ແລ້ວ ໄດ້ແລ້ວ. ຢ່າ ຢ່າ ຢ່າ. ເດີ. ໂອ້ ໂອ້ ຍາກສຸດເລີຍພີ່ນ້ອງເອີຍ ເອົາຕັດຜົມໃຫ້ເດັກນ້ອຍນີ້ ບໍ່ຄືຕັດໃຫ້ຜູ້ໃຫຍ່. ນີ້ເດີ ລາວວ່າຊິເອົາຂ້າງນີ້ເດີ ບາດນີ້ເດີ. ນັ້ນນະ ນັ້ນນະ ໂຕ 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 ນັ້ນນະ ນັ້ນນະ. ປຶບ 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 ປຶບ. ອຸຍ ອີ ອີ ຈິດ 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 ຈິດ. ໂອ້ຍ ຂົນຢູ່ໜ້າຜາກເນາະເຮີ້ຍເນາະ ຂົນຢູ່ທາງໜ້ານີ້ເຮີ້ຍ. ມັນໂຕບໍ່ນິ່ງເຮີ້ຍ ມັນກໍຢາກລາຍແຫຼະ ໝໍນີ້. ກໍລາຍແລ້ວ ໂຕບໍ່ນິ່ງນີ້ເນາະ. ອົ້າ ຊິໄດ້ແຕ່ຊ່ຳນີ້ບໍ່ບາດນີ້ເຮີ້ຍເນາະ. ເດີລູກເດີ. ໂອ້ ຜົມລາວຫຼາຍເນາະ ຜົມມັນວ່າຜ່ອຍລາວທັງງອນທັງຫຍັງນີ້ ໂອ້ ພີ່ນ້ອງ. ເດີລູກເດີ. ອຶບ ຄຶ່ງໆໆໆ ຄຶ່ງໆໆໆ ມາ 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 ເອີຍ ມາ. ດຽວລະບ່າວຂໍລຳອີກໜ້ອຍໜຶ່ງນະລູກ. ໃກ້ແລ້ວ ໃກ້ແລ້ວນີ້ກໍເນາະລູກເນາະ ເນາະ ເນາະ. ມັນບໍ່ໄດ້ ມັນແບບເພິ່ນຕີງພີ່ນ້ອງ. ໂອ້ ເອົ້າ ໝູນໄປນຳກັນເລີຍ. ເປັນຈັ່ງໃດບາດນີ້ ລາຍຮັງຕໍ່ ຊົງຜູ້ບ່າວນ້ອຍແວງເນາະ. ເອົາ ແປັບໜຶ່ງພີ່ນ້ອງເອີຍ ໄລ່ເບິ່ງກ່ອນເພິ່ນກ່ອນ. ອ້າວ ມາເຊັດເບິ່ງ ບາດນີ້ມາເຊັດເບິ່ງ. ຂ້ອຍໝູນນຳຊິເປັນບ້ານຳແຫຼະພີ່ນ້ອງເອີຍ. ໝູນຕິ້ວໆຢູ່. ນີ້ ໄດ້ຊ່ຳນີ້ເນາະລູກເນາະ. ເອົາຊ່ຳນີ້ກ່ອນເນາະ. ເຊັດ ເຊັດ ເຊັດ. ຊຸບນ້ຳແລ້ວບໍ່? ເຊັດເບິ່ງລູກ ເຊັດໜ້າ ເຊັດໜ້າ. ເອີ ແລ້ວກໍປ່ຽນໃຫ້ເພິ່ນເດີ ສົ່ງເສື້ອໃໝ່. ເຊັດໜ້າ ເຊັດໜ້າລູກ. ກຸມເພິ່ນໄດ້ຊ່ຳນີ້ພີ່ນ້ອງເອີຍ. ກໍຍອມຮັບວ່າເພິ່ນແຂງເນາະ ບໍ່ຢ້ານເນາະ. ບໍ່ຢ້ານຫຍັງເລີຍ. ເບິ່ງ ພໍ່ລຸງ ອັນ ພໍ່ລຸງຈັບມາ ອັບ ເອົາໃຫ້ແມ່ເຊັດບາດນີ້. ເຊັດ ເຊັດ ເຊັດ. ໂອ້ ໂອ້ ລາຍຮັງຕໍ່ ລາຍຮັງຕໍ່ນີ້ເດີ. ໃສ່ໃຫ້ປ້າລຸກເບິ່ງຢູ່. ຫຼໍ່ບໍ່? ເຮົາຫຼໍ່ບໍ່ຊັ້ນ? ພະລັກຫຼໍ່ບໍ່? ນີ້ ເອງຈິງໆເນາະ. ພີ່ນ້ອງເອີຍ ໝານ້ອຍເອີຍເນາະ. ເອົາປ່ຽນສົ້ງໃຫ້ລາວແດ່ ຈັກໜ້ອຍເພິ່ນຊິຄັນເດີ. ໄດ້ເລີຍບາດນີ້ພີ່ນ້ອງ. ເນາະ ບໍ່ເອົາຫຼ້ອນປານໃດກໍຢ່າ ຫົວລາວເພິ່ນຊິລາຍ ເພາະວ່າອັນນັ້ນພີ່ນ້ອງເອີຍ ເພິ່ນຕີງເນາະ ຕີງ ແລ້ວກໍເອົາໃຫ້ແມ່ເພິ່ນປ່ຽນເສື້ອໃຫ້ໃໝ່ເນາະ ມັນຄັນຄາຍເດີລູກເດີ. ປ່ຽນເສື້ອປ່ຽນສົ້ງເລີຍເດີ. ໃສ່ ເອົາເບິ່ງຢູ່ ໃຫ້ປ້າລຸງເບິ່ງຢູ່. ເຮີ້ຍ ໃຫ້ປ້າລຸງເບິ່ງແດ່. ຮະ ຂອບໃຈແດ່ກວ່າ ຕັດຜົມຫຼໍ່ໃຫ້ນີ້ ຂອບໃຈແດ່. ໄວ ໄວ ໄວ. ເຮີ້ຍ ຊິຈ້າ ຊິຈ້າ ເຢ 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 ເຢ. ໄດ້ສ່ຳນີ້ພີ່ນ້ອງເອີຍ ສຸດຄວາມສາມາດຂ້ອຍກໍໄດ້ເນາະ. ເອົາ ລາຍໆແດ່ໜ້ອຍໜຶ່ງ ກໍດີກວ່າປົກຫູນະລູກເນາະ. ໂດຍ. ດີກວ່າປົກຫູເດີ. ດຽວໃຫ້ແມ່ເຈົ້າອາບນ້ຳໃຫ້ອີກເດີ ມື້ແລງເດີ. ຍິນບໍ່? ຫຼາຍຄົນວ່າໃຫ້ຕັດເປັນຊົງນັກຮຽນໃຫ້ລາວແດ່ວ່າຊັ້ນ. ລາວຕີງພີ່ນ້ອງເອີຍເນາະ ບໍ່ກ້າເອົາຂຶ້ນສູງຫຼາຍ ມີແຕ່ເອົາໃຫ້ເພິ່ນຍາວຂຶ້ນກວ່ານີ້ກ່ອນ ຈັ່ງຕັດອີກເດີເນາະ. ຫຼໍ່ເດ້ຜູ້ນີ້ພີ່ນ້ອງເອີຍເນາະ. ລູກອາເຈືອງເຄື່ອງໃຈ ສາວຮັງ ພີ່ນ້ອງເອີຍເນາະ. ໃສ່ໄປ ລະບ່າວອຸ້ມແດ່ມາ ນະ ອຸ້ມແດ່ ຮະ ໄປອຸ້ມຢູ່ດອກ ຄົນກໍໄດ້ພີ່ນ້ອງເອີຍເນາະ. ຍຳ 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 ເຕັມ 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 ວິ້ງ ວິ້ງ ຊິຈ້າ ຊິຈ້າ ຊິຈ້າ. ເອົາມາຫວີກັນບາດນີ້ ເອົາມາຫວີກັນ ເອົາຄືນເດ້ບາດນີ້ ເຫັນບໍ່? ຫວີເອົາຄືນເດ້. ພີ່ນ້ອງເອີຍເນາະ. ເນາະ ຄືກັນກັບອັນວິນເນີຊ້ຳ ພີ່ນ້ອງເອີຍ. ນ້ອງວິນເນີ ນ້ອງອັນລູກບ່າວບຸນສາລະວັນເພິ່ນເນາະ. ອັນນີ້ແຫຼະຂາວເສີຍເນາະ. ເອົາ ໄດ້ສ່ຳນີ້ມື້ນີ້ເນາະ. ດຽວມື້ໜ້າຊິຕັດໃຫ້ໃໝ່ອີກເດີ ມັນຍາວເດີລູກເດີ. ໂດຍ. ໃຫຍ່ໄວໆ ໃຫຍ່ໄວໆນະ. ເອົາ ໄປໆເນາະ. ຢາກລາຍແດ່ໜ້ອຍໜຶ່ງພີ່ນ້ອງ ເພາະວ່າອັນນ້ອງເພິ່ນຕີງ ເພາະວ່າເພິ່ນຢາກແນມເນາະ ເພິ່ນຢາກແນມ ມັນວ່າຢາກແນມກ້ອງ ຢາກແນມ ມັນວ່າອັນແບັດເຕີລຽນເນາະ. ຕັດຜົມແລ້ວຢ່າດື້ເດີບັດນີ້ເດີ. ເອີຍ ເນາະ ເອົາ ນ້ອງຮາງ ໄປປະກ່ອນບັດນີ້. ເອົາ ບີຂຶ້ນມາເຮີ້ຍ ເອົາບີຂຶ້ນມາໃຫ້ກັນໄວ້. ນີ້ ເອົາໂຕນີ້ເຈົ້ານີ້. ເອົາ ດີກວ່າເພິ່ນອັນນ່າຫູ ອັນນ່າແຍ່ຫູຢູ່ເນາະ. ໄປ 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 ອາບນ້ຳໃຫ້ເພິ່ນເດີ. ໄປເດີພີ່ນ້ອງເອີຍ ເປັນອັນໜັງເດັກນ້ອຍ ອັນເຮົາເຮັດແຮງບໍ່ໄດ້ເນາະ ຊິນິ້ນແບັດເຕີລຽນອັນເຂົ້າເລິກກໍບໍ່ໄດ້ ຢ້ານນ້ອງເພິ່ນເຈັບ. ແຕ່ຜິວ ແຕ່ນີ້ກໍຜິວນ້ອງເພິ່ນແດງເບິດພີ່ນ້ອງເອີຍເນາະ. ເອີຍ ແກ້ໄຂເນາະ ຊ່າງແກ້ໄຂ ອາຈານກໍໄດ້ເນາະ ພໍໄດ້ສ່ຳນີ້. ໂອ້ ຄວັນກະລຸກກຸກກວາບາດນີ້ພີ່ນ້ອງ. ເອົາເນາະ ເຫັນຮູບເຫັນຮ່າງ ເຫັນໂຄງສ້າງຂຶ້ນເລື້ອຍໆ ພີ່ນ້ອງເອີຍ ບ້ານນ້ອງເພິ່ນກໍໄດ້ເນາະ. ມື້ນີ້ເຫັນຄວາມຄືບໜ້າສ່ຳນີ້ ມື້ອື່ນເຫັນຄວາມຄືບໜ້າຂຶ້ນກວ່ານີ້ອີກເນາະ. ຈັ່ງໃດກໍຕິດຕາມເບິ່ງນຳກັນອີກພີ່ນ້ອງເອີຍເນາະ ເປັນກຳລັງແຮງໃຈໃຫ້ທາງທີມງານຂອງຊ່າງສາຍຈວດເນາະ ແລ້ວກໍຕິດຕາມເບິ່ງຄອບຄົວຂອງນ້ອງເຈືອງມື້ນີ້ເນາະ ເລື່ອງເຮືອນຊານກະດຳເນີນໄປເລື້ອຍໆ ພີ່ນ້ອງເອີຍ. ເອົາຜ້າຊຸບນ້ຳເຊັດໄປນຳເດີນ້ອງເຈືອງເດີ ອັນໂຕເປັນແປ້ວໆນີ້ ມັນຈັ່ງບໍ່ນັ້ນ. ບາດແລ້ວບາດເພິ່ນມ້າງຫ້າງແລ້ວຂຶ້ນບໍ່ໄດ້ເດ້. ເອົາເນາະ ໄມ້ຜາເຊື້ອລາຍັງຫຼາຍຢູ່ພີ່ນ້ອງເອີຍ. ພໍດີລະ ເພື່ອເຮັດອັນໂຕເຈະອັນນີ້ລົງມາເນາະ ເຮັດອັນວ່າເຈະເສົາໂຊລົງ ເຮັດເປັນຂັ້ນເປັນຂັ້ນ ແຕ່ງງາມແຫຼະພີ່ນ້ອງເອີຍເນາະ ພໍດີ. ໄມ້ຫຍັງຍັງຂາດ ອ້າຍຊ່າງ? ໂຕຊິເຮັດອັນວ່າໄມ້ເຊັນບໍ່? ໄມ້ເຊັນໂຕເຮັດຫ້ອງນີ້ເນາະ. ພີ່ນ້ອງເອີຍ ກະຈຳເປັນຕ້ອງໄດ້ເອົາໄມ້ 48 ແລ້ວຊັ້ນເນາະ. ປຶບ ເບິ່ງອີກຮອບກ່ອນ. ມືດອືຄືພີ່ນ້ອງເອີຍເນາະ. ໂຕອັນທີ່ເຮັດລາວບັນໄດນີ້ເນາະ ກັບອັນໂຕຫ້ອງ ປະມານຈັກເຊັນອ້າຍ? ຫ້ອງກໍປະມານໜຶ່ງ ສອງ ສາມ ສີ່ ສີ່ໂຕເນາະ. ປະມານສີ່ໂຕ ແລ້ວກໍໂຕຂັ້ນບັນໄດອີກ ປະມານຫ້າໂຕ ຫົກໂຕພໍບໍ່? ຫົກໂຕ ເນາະ. ພໍຫົກໂຕ. ໂອເຄ ພຸ້ນແຫຼະ ງົບນຳບ່າວຊຽງເພິ່ນ ພີ່ນ້ອງເອີຍ ເພິ່ນກັບບ້ານໂດຍດ່ວນມື້ວານ ມີແຕ່ລໍເພິ່ນອະນຸມັດມາກ່ອນເນາະ ຈັກເພິ່ນມີງົບເທົ່າໃດແດ່ ພີ່ນ້ອງ ທາງບ້ານເພິ່ນ. ບໍ່ແລ້ວກໍໄປໃສ່ຕົວໃໝ່ກໍໄດ້ນະ. ໄປໃສ່ຂ້າງ ແໜ້ນໜາເດ້ພີ່ນ້ອງເນາະ. ມີແຕ່ຄືວ່າອາຈານເວົ້າຫັ້ນແຫຼະເນາະ ເວລາຮ້າຍຜິດກັນກໍບໍ່ໃຫ້ວາງໄມ້ວາງມີດໃສ່ເນາະ ບໍ່ໃຫ້ດຶກໄມ້ດຶກຕອກໃສ່ເຮືອນ ດຶກໃສ່ກໍແຕກເລີຍແຫຼະພີ່ນ້ອງເນາະ. ນ້ອງເຈືອງເອີຍ. ໂດຍ. ຂ້ອຍປ່ຽນຫຼັງຄາໃຫ້ລູກຊາຍເຈົ້າມື້ກີ້ນີ້. ໂດຍ. ຈັກຊິຫຼໍ່ ຈັກຊິຂີ້ຮ້າຍ ໄປເບິ່ງເອົາເອງເດີ. ໂດຍ. ຂ້ອຍເປັນໂທດແລ້ວ ຂໍໂທດນຳຫຼາຍໆ. ແຮງດີໃຈ. ໂອ້ຍເນາະ ເປັນໂທດແລ້ວບາດນີ້ພີ່ນ້ອງເອີຍ. ເອົາມັນ ຄືເກົ່າ. ມັນລົງມັນລາຍມັນຫຍັງຈັ່ງໃດກໍຈັ່ງວ່າກັນອີກເນາະ ມື້ໜ້າດ້ວຍກັນພີ່ນ້ອງ. ເອົ້າ ມື້ນີ້ເຮົາທັກທາຍສະບາຍດີພໍ່ແມ່ພີ່ນ້ອງສ່ຳນີ້ກ່ອນເດີເນາະ. ບ້ານຫຼັງໜຶ່ງຢູ່ນີ້ພີ່ນ້ອງເອີຍ ແລ້ວກໍຊິມີບ້ານຫຼັງໜຶ່ງຢູ່ບ້ານນ້ອງຕົ້ນກ້າເນາະ ບ້ານອາໄລພີ່ນ້ອງເອີຍ ບ້ານອາໄລ ອາໄລນ້ອຍ ແລ້ວກໍຊິມີບ້ານຂອງນ້ອງຫົວ ນ້ອງບຸດພີ່ນ້ອງເອີຍ ຢູ່ບ້ານແກ້ງທອງເນາະ ກໍຊິມີຢູ່ສາມໝ່ອງນີ້ທີ່ວ່າພວກເຮົາກຳລັງສ້າງເຮືອນສ້າງຊານຢູ່ໃນຕອນນີ້ພີ່ນ້ອງເອີຍເນາະ. ກໍກ່ອນອື່ນເລີຍທາງບ່າວຈັນເດີເນາະ ຕ້ອງກາບຂອບພະຄຸນພີ່ນ້ອງເອີຍເນາະ ຜູ້ໃຫຍ່ໃຈດີ FC ທຸກທ່ານທີ່ຄອຍສະໜັບສະໜູນຊ່ອງຂອງພວກເຮົາເນາະພີ່ນ້ອງເນາະ. ອາດຈະບໍ່ເປັນຊ່ອງລັບຊ່ອງໃຫຍ່ເນາະ ກະເປັນຊ່ອງນ້ອຍໆ ກະບອກສຽງນ້ອຍໆນີ້ແຫຼະພີ່ນ້ອງເອີຍເນາະ. ກະພູມໃຈເນາະ ທີ່ວ່າເຮັດໃຫ້ທາງຄອບຄົວຂອງນ້ອງເຈືອງ ນ້ອງຕົ້ນກ້າ ນ້ອງຫົວ ນ້ອງບຸດເນາະ ມີຊີວິດທີ່ດີຂຶ້ນ ກະພູມໃຈພີ່ນ້ອງເອີຍເນາະ. ກະມອບຄວາມສຳເລັດນີ້ໃຫ້ທາງຜູ້ໃຫຍ່ໃຈດີເດີເນາະ FC ທຸກທ່ານພຸ້ນແຫຼະພີ່ນ້ອງເອີຍ. ຖ້າບໍ່ມີຜູ້ໃຫຍ່ເພິ່ນໃຫ້ການສະໜັບສະໜູນເນາະ ຊ່ວຍເຫຼືອເຂົ້າມາ ພວກເຮົາກະບໍ່ສາມາດເຮັດໃຫ້ເປັນຮູບປະທຳແບບນີ້ໄດ້ເນາະພີ່ນ້ອງເນາະ. ກະເອົາ ຂອບອົກຂອບໃຈເບິດສູ່ຜູ້ສູ່ຄົນ ໃຫ້ໂຊກໝານລ່ຳລວຍເນາະ ໃຫ້ມີແຕ່ຄວາມຮົ່ມເຢັນໃນຊີວິດພີ່ນ້ອງເອີຍເນາະ. ຄິດສິ່ງໃດກໍຂໍໃຫ້ໄດ້ສິ່ງນັ້ນເດີເນາະ ສົມດັ່ງມະໂນນຶກ ຄິດເງິນໃຫ້ໄດ້ເງິນ ຄິດທອງໃຫ້ໄດ້ທອງ ເງິນໄດ້ນອງທອງໄດ້ມາ ຄືວ່າແຫຼະພີ່ນ້ອງເອີຍເນາະ. ເອົາ ຄຳເຮົາຄິດຢູ່ຊື່ໆ ຄຳເຮົາບໍ່ເຮັດບໍ່ສ້າງບໍ່ຫາ ກໍບໍ່ມາໄດ້ເງິນກໍໄດ້ພີ່ນ້ອງເອີຍເນາະ. ຕ້ອງເຮັດຕ້ອງສ້າງນຳ ແລ້ວກໍຄິດນຳເນາະ. ນັ້ນແຫຼະພີ່ນ້ອງເອີຍ. ໄປ ຄລິບນີ້ທາງບ່າວຈັນຂໍໂຕກ່ອນເນາະ ພົບເຈີກັນໃໝ່ອີກຄລິບໜ້າແລ້ວກັນ. ສະບາຍດີພີ່ນ້ອງ ໄປເນາະ.